ສະບາຍດີທຸກທ່ານ, ມາຊົມບັນຍາກາດການທ່ອງທ່ຽວຢູ່ເດີ່ນພະທາດຫຼວງວຽງຈັນ ຕອນບ່າຍຂອງວັນອາທິດ ວັນທີ 9 ສິງຫາ 2026. ອາກາດດີ ແດດຮ້ອນສົມຄວນເນາະ, ນັກທ່ອງທ່ຽວກະບໍ່ຫຼາຍປານໃດ, ໃຈບໍ່ຂາດ. ບັນຍາກາດນຳກັນ ເບິ່ງບັນຍາກາດນຳກັນ. ນັກທ່ອງທ່ຽວບໍ່ຫຼາຍປານໃດ ແຕ່ວ່າພໍມີ. ນັກທ່ອງທ່ຽວກະສ່ວນຫຼາຍເປັນນັກທ່ອງທ່ຽວຕ່າງປະເທດເນາະ, ປະເທດໃກ້ຄຽງແດ່ ກະມາທັງຈີນແດ່ ຝຣັ່ງກະມີ, ນັກທ່ອງທ່ຽວລາວກະມີຄືກັນ ມາຈາກຕ່າງແຂວງ. ເຂົາເຈົ້າກໍມາທ່ຽວມາຖ່າຍຮູບວ່າຊະ, ມາຈາກຕ່າງແຂວງມານະຄອນຫຼວງວຽງຈັນນີ້ ມາວຽກມາທ່ຽວມາພົວພັນຕ່າງໆນີ້ ກໍແມ່ນມາຖ່າຍຮູບຢູ່ເດີ່ນທາດຫຼວງນີ້ແຫຼະເນາະ, ເອກະລັກຂອງລາວ. ຊາດລາວນີ້ເອົາ ຊື່ວ່າທາດຫຼວງນີ້ເປັນເຄື່ອງໝາຍປະຈຳຊາດແລ້ວດຽວນີ້. ກໍມາແຕ່ດົນພຸ້ນແຫຼະວ່າຊັ້ນຊະ, ບໍ່ແມ່ນແນວນີ້ດອກ. ເຄື່ອງໝາຍປະຈຳຊາດຄືພະທາດຫຼວງວຽງຈັນນີ້ແຫຼະ ສ້າງຂຶ້ນ ໂອ້ ດົນນານ, ສ້າງທຳອິດນີ້ກະກ່ອນ ຄ.ສ. ກ່ອນ ຄ.ສ. ແມ່ນ 300 ປີພຸ້ນຫວາ, ກ່ອນບໍ່ທັນຕັ້ງຄຣິສຕະສັກກະລາດວ່າຊັ້ນຊະ. ທຳອິດກໍສ້າງເປັນອຸໂມງຊື່ໆເນາະ, ອຸໂມງນີ້ແມ່ນໃສ່ກະດູກອຸລັງກະທາດຂອງພະພຸດທະເຈົ້າ ຫຼືວ່າກະດູກຫົວເນົ່າເນາະ, ທີ່ວ່າມັນມີພະສົງລາວເຮົາໄປຮຽນຢູ່ອິນເດຍຫັ້ນ, ໄປຮຽນສາສະໜາພຸດນີ້ແຫຼະ, ໄປຮຽນຄຳພີສາສະໜາພຸດ ແລ້ວກໍຫຼັງຈາກຈົບແລ້ວກໍເອົາກະດູກຫົວເນົ່າຂອງພະພຸດທະເຈົ້າມາໄວ້ເມືອງວຽງຈັນ. ຕອນນັ້ນກໍສ້າງເມືອງວຽງຈັນໃໝ່ໆ ເພິ່ນກໍເຮັດສ້າງເປັນອຸໂມງຫີນກວມໄວ້ ກະບໍ່ໃຫຍ່ປານໃດວ່າຊະ, ອຸໂມງຫີນກວມໄວ້ ແລ້ວກະໃສ່ກະດູກຂອງພະພຸດທະເຈົ້າໄວ້ເນາະ. ຕໍ່ມາຈົນຮອດພີ້ ຕັ້ງ ຄ.ສ. ຫຼືວ່າຄຣິສຕະສັກກະລາດມາດົນແລ້ວເນາະ, ຈົນເຖິງສະໄໝພະເຈົ້າໄຊຍະເສດຖາທິລາດຍ້າຍນະຄອນຫຼວງຈາກຫຼວງພະບາງມາສະຖາປະນາເມືອງວຽງຈັນ ໃຫ້ເປັນນະຄອນຫຼວງວຽງຈັນ, ນະຄອນຫຼວງຂອງອານາຈັກລາວລ້ານຊ້າງ ສະໄໝນັ້ນວ່າຊັ້ນຊະ, ຕັ້ງແຕ່ ຄ.ສ. 1500 ປາຍ ຄຣິສຕະສັກກະລາດ 500 ປາຍວ່າຊັ້ນຊະ. ກະດົນນານສົມຄວນ ແລ້ວກະສ້າງເປັນທາດໃໝ່ ກວມເອົາອຸໂມງທີ່ເພິ່ນສ້າງແຕ່ກ່ອນນັ້ນເນາະ, ກະເປັນທາດທີ່ໃຫຍ່ ເອີ້ນວ່າທາດຫຼວງນີ້ແຫຼະ ຄົນສ່ວນຫຼາຍເນາະ. ກະແມ່ນສັບທາງການສະໄໝນັ້ນ ກະແມ່ນວ່າພະທາດໂລກາຈຸນນະມະນີ ແຕ່ຄົນເອີ້ນທາດຫຼວງ ທາດໃຫຍ່ເດ້, ຫຼວງແປວ່າໃຫຍ່ເນາະ. ນັກທ່ອງທ່ຽວມື້ນີ້ກະມີນັກທ່ອງທ່ຽວຈີນຄືເກົ່າແຫຼະ ຫຼາຍກວ່າໝູ່. ຈີນ ມີໄທເນາະ ແລ້ວກະມີມາທັງພຸ້ນແຫຼະ ທັງເອີຣົບ ອາເມລິກາ ອົດສະຕາລີ ກະມີຄືກັນ ມາທ່ຽວ ແຕ່ວ່າບໍ່ຫຼາຍປານໃດວ່າຊະ. ອັນນີ້ຝົນບໍ່ຕົກ ອາກາດຮ້ອນອົບເອົ້າ ອາກາດຮ້ອນອົບເອົ້າ ແດດວ່າຊະ ແດດດີຄືເຫັນນີ້ແຫຼະນີ້ ແດດ. ນັກທ່ອງທ່ຽວກັກຂະໜົມ ເພາະວ່າບໍລິເວນທາງໜ້າທາດນີ້ບໍ່ມີຕົ້ນໄມ້ໃຫຍ່ເນາະ ມີແຕ່ຕົ້ນຕານສູງໆພຸ້ນ ຮົ່ມໜ້ອຍຫຼາຍວ່າຊັ້ນຊະ. ແລ້ວກະອອກຈາກໜ້າປະຕູເຂົ້າທາດຫຼວງອອກມາໜ້ອຍໜຶ່ງ ກະຈັ່ງມີກົກໄມ້ໃຫຍ່ ມີຮົ່ມໂພ ຮົ່ມຊຳຊານະ. ອັນນີ້ຮູບປັ້ນພະເຈົ້າໄຊຍະເສດຖາທິລາດເນາະ ຜູ້ທີ່ສະຖາປະນານະຄອນຫຼວງວຽງຈັນ ໃຫ້ເປັນລາຊະທານີ ຫຼືວ່ານະຄອນຫຼວງຂອງອານາຈັກລ້ານຊ້າງເນາະ. ຢູ່ໃນນີ້ກະຄົນສ່ວນຫຼາຍກະຍັງມາກາບໄຫວ້ບູຊາພະເຈົ້າໄຊຍະເສດຖາທິລາດເນາະ. ຮອດຂຶ້ນເນາະ ກະລຸນາປົດເກີບ ເວລາຂຶ້ນໄປໄຫວ້ໄດ້ປົດເກີບເນາະ. ບູຊາເອົາດອກໄມ້ທູບທຽນນະຂຶ້ນໄປໄຫວ້ຂໍພອນ ເພາະວ່າເປັນສິ່ງສັກສິດ ເປັນບັນພະບຸລຸດຜູ້ອົງສຳຄັນຂອງລາວ ແມ່ນຫໍທຳມະສະພາເນາະ ຢູ່ຂ້າງເບື້ອງເໜືອ.